ະບາຍດີທຸກຄົນເນາະ, ມື້ນີ້ເຮົາໄດ້ມີໂອກາດມາກ້ານແມງອີເນາະ. ຝົນຕົກ, ຫຼັງຈາກຝົນຕົກມັນອອກແມງອີເນາະ, ເປັນນາງມັນ ເຮັດກໍຈະມີນາງມາກ່ອນ. ມັນຈະເປັນແບບນີ້ເນາະ ນາງ ທຸກຄົນເນາະ. ເຮົາເລາະເກັບມັນ ເຮົາເລາະເກັບເນາະ, ຊິເກັບພາບບັນຍາກາດເລາະກ້ານແມງອີໃຫ້ເບິ່ງເດີທຸກຄົນເນາະ ທຸກຄົນເນາະ. ນີ້ ເຫັນນີ້ເລີຍເດີ ນີ້ເດີ. ອາຫານແຊບເດ້. ຈັບມາໃຫ້ເບິ່ງນີ້ ນາງມັນຊິເປັນແບບນີ້ນີ້ ໃຫ້ມັນອອກຈາກຝັກມັນນີ້. ມັນຢູ່ຕາມກໍໄມ້ ເຮົາເຮັດນີ້ແຫຼະ ຜູ້ຕົວນັ້ນ. ເຮົາຈະຊູມເຂົ້າມາເບິ່ງ ໄປຈັບຢູ່ແບບນີ້ເນາະ ເພາະວ່າດຽວນີ້ຝົນຕົກ ເອົາໄມ້ດິນອ່ອນເນາະ ມັນຈະອອກມາ ສຽງມັນຮ້ອງ ມັນຈະຮ້ອງກາງເວັນເນາະ ສຽງແມ່ມັນ. ກາງຄືນເນາະ ກາງຄືນມັນຈະອອກມາເປັນແບບນີ້ ມັນຈະເປັນນາງ ນາງອອກມາແບບນີ້ ມາແບບນີ້ເນາະ. ຫຼັງຈາກນັ້ນມັນຈະເປັນໂຕແຂງຂຶ້ນມາເນາະ ແຂງໂຕດຳໆ ຄ້າຍໆແມງຈັກຈັ່ນເນາະ. ອັນນີ້ຮ້ອງວ່າແມງອີ. ສະບາຍດີທຸກຄົນເນາະ, ວັນນີ້ມາກ້ານແມງອີເດ້ ນີ້ໜຶ່ງໂຕ ອາຫານແຊບບ້ານເຮົານີ້ ຮ້ອງວ່າແມງອີເນາະ. ແມງອີນີ້ ເທດສະການອາຫານແຊບເດ້. ນີ້ ຊູມເຂົ້າມາເນາະ ພໍໄດ້ກິນຢູ່ໄດ໋. ນ້ອງ ຫຼາຍເດ້ ຖືວ່າເນາະ ສອງໂຕ ສາມໂຕຢູ່ບ່ອນດຽວກັນ. ນີ້ກໍມີອີກໂຕໜຶ່ງ ເບິ່ງ ຊູມໃຫ້ເບິ່ງ. ນີ້ກໍໂຕໜຶ່ງ ເບິ່ງ ອີກໂຕໜຶ່ງນີ້ ເຫັນ. ຍັງໄດ້ເລາະມາເລີຍນີ້ ນີ້ເຫັນຢູ່ໄດ໋ນີ້. ມັນຈັບກະປູກະໂປດຢູ່ນຳໝູ່ນີ້. ສະບາຍດີທຸກຄົນ. ແມງອີເດ້ ນາງແມງອີ. ໂຄ ພໍດີແຊບເດ້ບາດໂຄບາດນີ້. ບໍ່ແລ້ວ ຖ່າຍຮູບ ຖ່າຍຮູບລະລາຕິ. ບອກເຂົາ ຢ່າເພິ່ນຈະເຄງເດີ.